ອນນີ້ຄະນະຄູບາອາຈານເພິ່ນກຳລັງເດີນປະທັກສິນ ໃນການໄປເຂົ້າເຝົ້າອົງສົມເດັດພະສຳມາສຳພຸດທະເຈົ້າໃນສະໄໝພຸດທະການ. ກໍເປັນປະເພນີຢ່າງໜຶ່ງຂອງຊາວອິນເດຍ ກໍຄືຕ້ອງທຳປະທັກສິນຂອງພະສຳມາສຳພຸດທະເຈົ້າ ກໍຄືຍ່າງວຽນອ້ອມຂວາ ກໍຄືວຽນສາມຮອບ ສາມຮອບ ເພື່ອເປັນການເຄົາລົບສັກກາລະບູຊາພະອົງ. ອັນນີ້ກ່າວໄວ້ໂດຍຕົງຢູ່ໃນພະໄຕປິດົກນະ. ມື້ນີ້ເຮົາກໍໄດ້ມາທຳຕາມທີ່ປາກົດ ເນື້ອຄວາມທີ່ປາກົດໃນຄຳພີນະ ກໍຄືເຮົາໄປສະຖານທີ່ໃດກໍຕາມທີ່ເປັນສະຖານທີ່ສຳຄັນ ບໍ່ວ່າຈະເປັນສະຖູບເຈດີ ຫຼືວ່າພະທາດຕ່າງໆ ເຮົາຈະໄດ້ຍ່າງວຽນ ແລ້ວກໍລະນຶກເຖິງກໍໄດ້ ລະນຶກເຖິງໃນໃຈ ລະນຶກເຖິງພະພຸດທະຄຸນ ຫຼືວ່າກ່າວນະໂມໃນໃຈກໍໄດ້ ກ່າວລະນຶກເຖິງພະພຸດທະຄຸນ ດ້ວຍໃຈທີ່ເຫຼື້ອມໃສສັດທາ ປະສາທະເກີດຂຶ້ນໃນຈິດໃຈ. ພະອົງເພິ່ນວ່າເປັນການທຳຄວາມເຄົາລົບທາງກາຍ ກາຍະຄາລະວະຕາ ເປັນການເຄົາລົບທາງກາຍ ແລ້ວກະວາຈາກໍເປັນການເປັ່ງສຽງອອກມາ ຖ້າເຮົາເປັ່ງສຽງອອກມາກໍເປັນການບູຊາ ບູຊາໂດຍວາຈາ ບູຊາອົງສົມເດັດພະສຳມາສຳພຸດທະເຈົ້າ. ເຮົາກໍໄດ້ສູດສາທະຍາຍພະພຸດທະຄຸນ ເຊິ່ງເປັນພາສາບາລີ ເປັນພາສາຂອງອົງສົມເດັດພະສຳມາສຳພຸດທະເຈົ້າຊົງໃຊ້ໃນການສາທະຍາຍ ແລະກະໂຜດມວນມະນຸດສັບພະສັດທັງຫຼາຍ. ພະອົງຊົງໃຊ້ພາສາບາລີ ຕາມຄະຕິໃນເຖລະວາດຂອງເຮົາ ພະອົງຊົງໃຊ້ພາສາບາລີ ເປັນພາສາພຸດທະພົດ ເປັນພາສາອໍຣິຈິນໍຂອງຊາວພຸດເຖລະວາດເຮົາ ໃຊ້ພາສາບາລີ. ເຊິ່ງສະຖານທີ່ນີ້ກໍເປັນສະຖູບເກົ່າ ເປັນເຈດີທີ່ເພິ່ນກໍສັນນິຖານວ່າມີສອງຢ່າງ ກໍຄືເປັນສະຖູບຂອງພະນາງມະຫາປະຊາບໍດີໂຄຕະມີ ແຕ່ວ່າກໍມີສອງຄະຕິ ກໍຄືຄະຕິໜຶ່ງ ຫຼືວ່າໃນຍະໜຶ່ງກໍເປັນສະຖູບຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ພະໂມກຄັນລີບຸດຕິດສະເຖລະກັບພະເຈົ້າອະໂສກມາ. ພະໂມກຄັນລີບຸດຕິດສະເຖລະກໍເຂົ້າມາເຂົ້າຊານ ແລ້ວກໍນຶກເຖິງອະດີດຕະການ ພະອົງຊົງມາເຮັດຫຍັງຢູ່ນີ້ ແລ້ວກໍບອກພະເຈົ້າອະໂສກມະຫາລາດ ເລົ່າໃຫ້ພະເຈົ້າອະໂສກມະຫາລາດຟັງ ແລ້ວກໍເຮັດສະຖູບ. ເພິ່ນໄດ້ເອົາສະຖູບ 84,000 ມາບັນຈຸໄວ້ຢູ່ໃນສະຖານທີ່ນີ້ ເພື່ອໃຫ້ຊົນທັງຫຼາຍໄດ້ກາບໄຫວ້ສັກກາລະບູຊາ ເພາະວ່າເປັນບ້ານເກີດຂອງເພິ່ນ ແລ້ວກໍເປັນວັດທີ່ເພິ່ນເດີນທາງມາໃນເມືອງກະບິລະພັດ ເຊິ່ງເປັນບ້ານເກີດຂອງເພິ່ນ ກໍເລີຍໄດ້ເອົາມາບັນຈຸໄວ້. ເຊິ່ງສະຖູບນີ້ເປັນສະຖູບໃຫຍ່ ແຕ່ວ່າຖືກຜ່ານຍຸກຜ່ານສະໄໝມາກໍເສື່ອມໂຊມລົງ ກໍໄດ້ເຫັນແຕ່ຖານຂອງສະຖູບທີ່ເຮົາເຫັນປາກົດຢູ່ນີ້ ເຊິ່ງກໍເປັນສິ່ງທີ່ສື່ໃຫ້ເຫັນເຖິງກົດຂອງອະນິດຈັງ ທຸກຂັງ ອະນັດຕາ ທີ່ພະອົງຊົງສັ່ງສອນວ່າທຸກສິ່ງທຸກຢ່າງລ້ວນເປັນອະນິດຈັງ. ອະນິດຈັງຄືບໍ່ທ່ຽງ, ທຸກຂັງກໍເປັນທຸກ. ທຸກ ຄຳວ່າທຸກໃນທີ່ໝາຍເຖິງວ່າມູຟເມັນ ປ່ຽນແປງໄປຢູ່ທຸກໆເວລາ ບໍ່ຄົງຢູ່ຖາວອນ. ອັນນີ້ກໍເຮົາໄດ້ມາ